ຄືສາວກຶມເຫັນໄປລອງຊຸດ ເພິ່ນນະໃສ່ບໍ່ພໍດີຈັກຊຸດ ເພິ່ນຕຸ້ຍເນາະພີ່ນ້ອງ ກະອີ່ຕົນເພິ່ນ ເຫັນນ້ອງມະນາວໄປລອງຊຸດ ໃສ່ບໍ່ໄດ້ກະອີ່ຕົນເພິ່ນ ກະບໍ່ຈັກຊິວ່າຈັ່ງໃດເນາະ ໃນຄວາມຮູ້ສຶກກະສົງສານເນາະ ສາວກຶມເປັນຄົນປາກຮ້າຍພີ່ນ້ອງ ປາກນີ້ບໍ່ເວົ້າເລີຍ ເປັນຄົນແບບເວົ້າຫວານບໍ່ເປັນຕົງໆ ຄືຄິດຈັ່ງໃດກໍເວົ້າຈັ່ງຊັ້ນ ແຕ່ວ່າໃນໃຈນີ້ບໍ່ມີຫຍັງ ທີ່ຈິງກໍສົງສານເຂົາດ້ວຍຊ້ຳໄປ ຮູ້ວ່າຮ້າຍໆ ເປັນຈັ່ງຊັ້ນຈັ່ງຊີ້ເນາະ ພໍສະຫຼຸບສຸດທ້າຍແລ້ວ ອີ່ຕົນເຂົາເດ້ ອີ່ຕົນເຂົາຄືຈັ່ງແບບຮູ້ວ່າ ໂອເຄ ເຂົາເກີດມາ ເຂົາເລືອກເກີດບໍ່ໄດ້ແລ້ວ ເຂົາກໍເປັນຄົນແບບຈິດຕະເວດນີ້ເນາະ ຜູ້ປ່ວຍໂລກ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດພີ່ນ້ອງ ຢ່າຕົກໃຈເດີພີ່ນ້ອງ ໜ້າສົດແຕ່ວ່າໃສ່ຟິວເຕີເນາະ ສະບາຍດີພໍ່ແມ່ພີ່ນ້ອງທຸກຄົນ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດເນາະພີ່ນ້ອງ ມື້ນີ້ກໍມາພົບພໍ້ກັບສາວກຶມຄືເກົ່າ ຫຼັງຈາກທີ່ບໍ່ໄດ້ພົບພໍ້ກັນດົນ ກໍຄິດຮອດ FC ທຸກຄົນຄືເກົ່າເນາະທຸກຄົນເນາະ ກະສາວກຶມກໍຄາຂາຍເຄື່ອງອອນລາຍເນາະ ຄາແບບໄປວຽກແດ່ ແລ້ວກໍບໍ່ຄ່ອຍໄດ້ອັດຄລິບເນາະພີ່ນ້ອງ ກະຄິດຮອດທຸກຄົນຄືເກົ່າເນາະ ການທີ່ອອກຈາກການຖ່າຍຄລິບດົນໆນະ ເປັນຄົນຂີ້ຄ້ານຖ່າຍຄລິບເລີຍພີ່ນ້ອງ ແບບວ່າເຮົາບໍ່ໄດ້ຢູ່ໃນ ບໍ່ຄືກັບຄົນທີ່ເຂົາຖ່າຍຄລິບ ອັນ ເຂົາເຈົ້າເປັນຢູທູບເບີ ແບບເຂົາເຈົ້າມີລາຍໄດ້ ຄືທາງຊ່ອງເນາະ ຄືແຕ່ກ່ອນສາວກຶມກໍເປັນເນາະ ແບບຫາເງິນທາງນີ້ໂດຍສະເພາະນະພີ່ນ້ອງ ແບບວ່າຕ້ອງການຍອດວິວ ຕ້ອງການອັນຍອດວິວ ຍອດໄລ້ ຍອດຄົນເບິ່ງ ເພື່ອເຮົາຈະໄດ້ເງິນເນາະ ແຕ່ວ່າຕອນນີ້ກໍບໍ່ຄ່ອຍມີເວລາ ເພາະວ່າສາວກຶມກໍຄາຂາຍເຄື່ອງອອນລາຍແດ່ ແລ້ວກໍໄປຫັ້ນໄປນີ້ດຸເນາະ ແລ້ວກໍມັນກໍເລີຍເມື່ອຍເນາະພີ່ນ້ອງ ແບບຕອບແຊັດລູກຄ້າກໍເພື່ອຊິໄດ້ຫຼັບໄດ້ນອນກໍທ່ຽງຄືນລາງເທື່ອນະ ເມື່ອຍ ຕອບແຊັດລູກຄ້າເບິດມື້ ບໍ່ໄດ້ຈ້າງແອດມິນ ເຮັດເອງທຸກຢ່າງເນາະພີ່ນ້ອງ ແລ້ວກໍເລີຍບໍ່ຄ່ອຍມີເວລາໄດ້ອັດຄລິບ ແຕ່ກໍຄິດຮອດ FC ຄືເກົ່າເນາະ ຄືວ່າຂາຍເຄື່ອງອອນລາຍມື້ໜຶ່ງລູກຄ້າເປັນຮ້ອຍ ສົມມຸດວ່າ ເຈີທັງຄົນປົກກະຕິ ບໍ່ປົກກະຕິ ຄົນໂລກຈິດກໍມີ ຄົນສັ່ງເຄື່ອງແລ້ວກໍຍົກເລີກກໍມີ ກໍເລີຍແບບ ໂອ້ ແຕ່ລະມື້ແຕ່ລະເດ ແບບສາວກຶມກໍເປັນແຫ່ງອາລົມແບບຂຶ້ນໆລົງໆເນາະ ກໍແບບວ່າບໍ່ຄ່ອຍມີເວລາໄດ້ມາອັດຄລິບຫາລູກຄ້າ ເອີຍ ຫາ FC ກໍຄິດຮອດກັນຄືເກົ່າເນາະ ກະມື້ນີ້ມາທັກທາຍສະບາຍດີ ມີແນວຊິມາເວົ້າເມົາມອຍທຸກຄົນ ຊິມາເວົ້າເລື່ອງນ້ອງມະນາວເນາະ ບໍ່ເວົ້າກໍບໍ່ໄດ້ ເພາະວ່າສາວກຶມເປັນຄົນເຂົ້າໄປຊ່ວຍເຫຼືອລາວຄົນແລກເນາະ ກະຫຼາຍໆຄົນກໍເຂົ້າໄປຢູ່ ແຕ່ຄົນທີ່ພາໄປຮັກສາເນາະ ຄືສາວກຶມພີ່ນ້ອງເອີຍ ຖ້າ FC ຢາກເບິ່ງທີ່ສາວກຶມພາໄປ ກໍໄປຍ້ອນເບິ່ງຄລິບຍ້ອນຫຼັງໄດ້ ນ້ອງມະນາວເນາະ ຕອນທີ່ເພິ່ນໃສ່ໂສ້ ແລ້ວກໍພາໄປຮັກສາຢູ່ໄທຢູ່ຫຍັງ ກິນຢາອີ່ຫຍັງຫຼາຍຢ່າງເນາະ ຊິມາເວົ້າເລື່ອງນ້ອງມະນາວ ບັດນີ້ເຫັນຄລິບຫຼາຍໆຄລິບ ແລ້ວກໍອົດຫົວບໍ່ໄດ້ ທັງຢາກຮ້າຍທັງຢາກຫົວເນາະ ຕັ້ງແຕ່ເລື່ອງຜົວນາງ ອັນ ມາເອົານາງພຸ້ນແຫຼະ ມາເອົາໃນຄວາມໝາຍພາສາລາວ ຢ່າວ່າເຂົ້າໃຈຜິດເດີພີ່ນ້ອງ ຄືມາຢູ່ມານອນນຳ ໝາຍເຖິງວ່າເປັນມາຄົບຫາ ມັນມາຮອດບ້ານເນາະ ຄືສາວກຶມເຄີຍເວົ້າກັບພີ່ຫຼໍ່ວ່າ ສັບພາສາລາວ ພາສາໄທນີ້ຕ່າງກັນບາງຄຳນີ້ ພາສາລາວເວົ້າວ່າຄຳວ່າເອົາກັນມັນຊິແຮງຫັ້ນນະ ຄ້າຍວ່າມີແຟນຈັ່ງຊີ້ນະພີ່ນ້ອງ ພາສາໄທກໍຄືມີແຟນ ຕັ້ງແຕ່ເພິ່ນມີແຟນ ບັດຄຳພາສາລາວເຂົາຊິເອີ້ນວ່າຕັ້ງແຕ່ເພິ່ນມີຜົວ ເອົາຜົວ ຄືວ່າເອົາຜົວໝາຍເຖິງວ່າມີແຟນເນາະພີ່ນ້ອງເນາະ ອັນນີ້ກໍເວົ້າແປນຳ ດຽວ FC ຊິບໍ່ເຂົ້າໃຈ ຫຼັງຈາກເພິ່ນມີແຟນປຶບເນາະ ສາວກຶມກໍແຮງບໍ່ຄ່ອຍໄດ້ໄປຖາມເພິ່ນ ຖາມວ່າດູແລເພິ່ນຢູ່ບໍ່ ກໍຕໍ່ຢາໃຫ້ຕະຫຼອດເດ້ພີ່ນ້ອງ ຕູ້ສິດເອົາເງິນມາໃຫ້ສາວກຶມນີ້ໄປຕໍ່ຢາໃຫ້ເພິ່ນຢູ່ຈັງຫວັດມຸກດາຫານເນາະ ໄປຫາໝໍຈິດຕະເວດ ເພາະວ່າສາວກຶມເປັນຄົນພາໄປຫາແຕ່ທີແລກເນາະ ແລ້ວກໍເລີຍຕ້ອງຕໍ່ຫື່ຕໍ່ຢາໃຫ້ລາວຕະຫຼອດ ຮູ້ຈັກປະຫວັດລາວວ່າເປັນຈັ່ງໃດນູ້ນນີ້ນັ້ນ ກໍຊິເວົ້າໃຫ້ໝໍຟັງຫັ້ນນະພີ່ນ້ອງ ປະຫວັດການເປັນມາທີ່ລາວເປັນ ແລ້ວກໍພາລາວໄປຮັກສາຈົນດີ ແລ້ວກໍກິນຢາຕໍ່ຢາຕະຫຼອດມາເນາະ ຈົນກະທັ່ງນາງມາໄດ້ມີແຟນມີຜົວເປັນຂອງຕົວເອງ ສາວກຶມເຫັນທີແລກ ສາວກຶມກໍບໍ່ຄ່ອຍໂອເຄດອກກັບພໍ່ໃຫຍ່ເກດ ເພາະວ່າເຄີຍໃສ່ກັບລາວຕັ້ງແຕ່ຕອນທີ່ລາວຍັງບໍ່ໄດ້ມາຂໍນ້ອງມະນາວ ບໍ່ໄດ້ມາຢູ່ນຳນ້ອງມະນາວ ລາວໃຫ້ນ້ອງມະນາວຢຸດຢາແຕ່ທີແລກເນາະ ສາວກຶມກໍເລີຍບໍ່ໂອເຄ ກໍເລີຍໃສ່ກັບລາວໄປຮອບໜຶ່ງ ໃນຄລິບກໍເຄີຍຍ້ອນເບິ່ງໄດ້ວ່າ ເຈົ້າເປັນໃຜເຈົ້າຊິມາສັ່ງໃຫ້ນ້ອງມະນາວຢຸດຢາ ເພາະວ່າລາວກິນຢາມານີ້ເບິດເງິນຫຼາຍໝື່ນເດ້ FC ຜູ້ໃຫຍ່ໃຈດີເຂົາມາດູແລຮັກສາລາວ ແລ້ວກໍເພິ່ນ ສາວກຶມກໍບໍ່ໄດ້ຕິດຕໍ່ກັບເພິ່ນ ບາດນີ້ເພິ່ນກໍຢາກຮ້າຍເນາະ ຢາກຮ້າຍວ່າສາວກຶມຮ້າຍເພິ່ນ ແລ້ວແຕ່ໄປຕິດຕໍ່ຫຼັງບ້ານ ຫຼັງໄມກັບນາງນ້ອງມະນາວກັບອັນແມ່ເພິ່ນ ຄຸຍກັນແນວໃດກໍບໍ່ຮູ້ແຫຼະ ກໍຖືກຄາລົມຈາກເກດວ່າມີເງິນມີຄຳບໍ່ຮູ້ຈັ່ງໃດເນາະ ແລ້ວກໍເພິ່ນກໍມາຫາກັນ ແລ້ວກໍນ້ອງມະນາວກັບແມ່ເພິ່ນກໍໃຫ້ໄປຫາ ຄືພີ່ນ້ອງເຫັນໃນຄລິບນັ້ນແຫຼະ ກໍຍັງງົງຢູ່ວ່າ ອ້າວ ເວົ້າກັບເອື້ອຍຮັກຢູ່ ຄືເປັນຈັ່ງຊັ້ນວະ ກໍຖືກຄາລົມບໍ ຖືກຕົວະບໍ ວ່າມີເງິນມີຄຳເນາະ ກໍຄື FC ເຫັນໃນຄລິບຕູ້ສິດນັ້ນແຫຼະ ແຕ່ວ່າສາວກຶມເພິ່ນບໍ່ໄດ້ປຶກສາຫາລືສາວກຶມເລີຍໄດ໋ ວ່າຊິເອົາຜົວເດີນັ້ນນີ້ ບໍ່ໄດ້ບອກ ສາວກຶມກໍບໍ່ວ່າເພິ່ນເນາະ ເປັນສິດທິຂອງເພິ່ນເນາະ ເພິ່ນອາດຊິຢ້ານເຮົານີ້ບໍ່ໃຫ້ເອົາ ເພາະວ່າເຮົາກໍບໍ່ໂອເຄກັບອີຕາເກດຢູ່ແລ້ວທີແລກນະ ເປັນຄົນທີ່ວ່າກໍເລີຍມອງວ່າ ອັນນີ້ຜູ້ຊາຍຜູ້ນີ້ບໍ່ຊິມາເບິ່ງດູແລຜູ້ຍິງຄົນນີ້ໄດ້ເນາະ ທັງທີ່ຜູ້ຍິງຄົນນີ້ກໍຄືຮູ້ ພີ່ນ້ອງຮູ້ແຫຼະ ເປັນໂລກຈິດຕະເວດເນາະ ກໍເລີຍ ກໍເຮົາບໍ່ໄປຫ້າມເຂົາ ເປັນເລື່ອງສິດທິສ່ວນໂຕຂອງເຂົາກໍປ່ອຍ ເພາະເພິ່ນຢູ່ກິນນຳກັນເປັນຜົວເປັນເມຍກັນ ແລ້ວກໍເຫັນຄລິບຕູ້ສິດຫຼາຍໆຄລິບເນາະ ກໍສາວກຶມກໍໂທຄຸຍກັບຜູ້ໃຫຍ່ໃຈດີທີ່ເຄີຍຊ່ອຍເຫຼືອເພິ່ນ ແລ້ວກໍໂທຄຸຍກັບພີ່ຫຼໍ່ຕະຫຼອດ ໂທຄຸຍຕະຫຼອດ ທາງພີ່ຫຼໍ່ເພິ່ນກໍວ່າ ພີ່ຫຼໍ່ເພິ່ນຢູ່ນໍເວເນາະ ເພິ່ນເຄີຍຊ່ອຍເຫຼືອນ້ອງມະນາວຄືກັນ ລາວວ່າ ໂອ້ ຄັນແນວວ່າເພິ່ນຢາກມີຄອບມີຄົວກໍຍິນດີນຳນ້ອງ ຄັນແນວວ່າຜູ້ຊາຍເປັນຄົນໃດເປັນຄົນດີ ດູແລ ມາສ້າງມາສາ ຂະຫຍັນໝັ່ນພຽນ ເລື່ອງມີເງິນມີຄຳນະ ບໍ່ມີບັນຫາ ເພິ່ນວ່າ ເຮົາບໍ່ໄດ້ຄິດວ່າຈະໄດ້ເງິນໄດ້ຄຳຢູ່ແລ້ວເນາະ ເຮົາຂໍພຽງແຕ່ລາວນັ້ນມາດູແລນ້ອງມະນາວສ້າງສາໄດ້ ແຕ່ພໍຕໍ່ໄປຕໍ່ມາເນາະພີ່ນ້ອງ ກໍມີເລື່ອງດຣາມາ ເລື່ອງບໍ່ມີເງິນເນາະ ເລື່ອງບໍ່ມີເງິນຄ່າດອງ ຕົວະອີ່ຫຍັງຫຍັງຫັ້ນນະ ກໍເວົ້າກັບພີ່ຫຼໍ່ ແລ້ວກໍຫົວ ພີ່ນ້ອງເອີຍ ສາວກຶມນະຫົວ ຫົວວ່າ ພີ່ຫຼໍ່ ໂອ້ຍ ວ່າຈະແມ່ນຊາດລາວວ່າ ຈະແມ່ນຊາດມັນເນາະລາວວ່າ ພໍ່ໃຫຍ່ເກດນີ້ກໍລາວວ່າ ວ່າຊິບໍ່ເວົ້າກໍເຮັດໃຫ້ຊັງຄືເກົ່າເນາະລາວວ່າ ກໍນັ້ນແຫຼະວ່າ ກໍເວົ້າກັນກັບເພິ່ນມື້ນັ້ນ ບໍ່ປຶກສາຫາລື ຄືນ້ອງມະນາວກໍຈະໄດ້ພາວ ຈະໄດ້ຜົວ ບໍ່ເຄີຍປຶກສາຫາລືເຮົາຜູ້ດູແລມາກ່ອນເນາະ ເຮົາກໍບໍ່ ແລ້ວກໍຄືວ່າສາວກຶມກໍບໍ່ເຂົ້າໃຈເຂົາເນາະພີ່ນ້ອງ ສິ່ງທີ່ເຂົາເຮັດນະ ແລ້ວເຮົາກໍຢາກຄັນປາກ ກໍຢາກເວົ້າຢູ່ດອກ ເພາະວ່າເຮົາເຄີຍດູແລ ເຄີຍຊ່ອຍເຫຼືອມາກ່ອນແມ່ນບໍ່ພີ່ນ້ອງ ເຮົາກໍຢ້ານຖືກແບບມັນເປັນຈັ່ງຊີ້ມາແຫຼະ ມັນກໍຄືພີ່ນ້ອງເຫັນໃນຄລິບນັ້ນແຫຼະ ແລ້ວບັດນີ້ກໍເວົ້າກັບພີ່ຫຼໍ່ ເວົ້າໄປເວົ້າມາກໍສາວກຶມກໍຢາກຮ້າຍເດ້ວ່າ ເຊົາໆ ຂາດລຳໄລ ຂາດລຳໄລນ້ອງມະນາວ ກໍວ່າແນວນີ້ ທາງພີ່ຫຼໍ່ກໍເລີຍບອກວ່າ ບໍ່ລຳໄລບໍ່ໄດ້ເດ້ ນ້ອງນະເປັນເບບີເດ້ກຶມ ເພິ່ນວ່າ ສາວກຶມກໍຫົວເນາະ ຄຳວ່າເບບີ ອັນນັ້ນບໍ່ເບບີວ່າ ເບບີແຫຼະ ສ່ຳເດັກນ້ອຍ 5 ຂວບ ຄວາມຄິດຂອງນາງຫາບໍ່ແມ່ນຊິຄືຜູ້ໃຫຍ່ເດ້ວ່າ ຄັນວ່າມີຜູ້ໃຫຍ່ ຄັນວ່າມີຄົນຊ່ອຍເຫຼືອເຂົ້າມາໃຫ້ໄປຕໍ່ຫືດຕໍ່ຢາໃຫ້ນ້ອງກໍໄປຄືເກົ່າເດີ ເພິ່ນວ່າ ຢ່າໄປປະໄປຖິ້ມນ້ອງເດີ ເພິ່ນວ່າ ເພາະໃນນ້ອງກໍເປັນເບບີ ເພິ່ນວ່າ ສາວກຶມກໍເລີຍແບບ ເບບີແລ້ວຄວາມຄິດມັນສ່ຳຄົນ 5 ຂວບລາວວ່າ ມັນຄິດບໍ່ໄດ້ດອກລາວ ມັນເປັນເດັກນ້ອຍລາວວ່າ ມັນຜູ້ປ່ວຍຈັ່ງຊີ້ ມັນຕ້ອງເຂົ້າໃຈ ແລ້ວກໍມັນເປັນ ເຮັດເອົາບຸນຊະ ເພິ່ນກໍຄຸຍກັບສາວກຶມຕະຫຼອດເນາະ ເລື່ອງນ້ອງມະນາວ ແລ້ວກໍດູຫ່າງໆນະພີ່ນ້ອງ ດູຫ່າງຢູ່ຫ່ວງ ກໍບໍ່ໄດ້ປະບໍ່ໄດ້ຖິ້ມ ແຕ່ກໍດູຢູ່ວ່າມັນເປັນຈັ່ງໃດ ໂນ່ນນີ້ນັ້ນເນາະ ກໍມື້ນີ້ກໍເລີຍມາເວົ້າ ຄັນປາກຫຼາຍມື້ແລ້ວ ຊິບໍ່ເວົ້າກໍຈຳເປັນຢາກເວົ້າ ເຫັນຫຼາຍຄລິບຫຼາຍຄົນເນາະ ໄດ້ເບິ່ງນຳຄລິບນ້ອງມະນາວນີ້ ກໍເລີຍວ່າ ໂອ້ ວ່າ ຕູ້ສິດກໍເວົ້າຢູ່ວ່າເພິ່ນຊື້ສິ້ນມາ ວ່າຊິເອົາສິ້ນໃຫ້ສາວກຶມ ສາວຫຼາຍສາວຫວາງຍັງບໍ່ໄດ້ໃຫ້ຢູ່ວ່າຊັ້ນ ກໍເລີຍວ່າເຫັນຫຼາຍຄລິບເນາະ ແລ້ວກໍຄິດທັງອີ່ຕົນ ທັງຢາກຮ້າຍ ທັງ ໂອ້ ຈັກຊິວ່າຈັ່ງໃດ ຈັກຊິເອົາຄຳໃດມາເວົ້າກັບນ້ອງມະນາວນີ້ເນາະ ຢ່າງໜຶ່ງກໍລາວກໍຄິດເອົາຜົວກໍເອົາ ບໍ່ໄດ້ປຶກສາຫາລືໃຜວ່າເປັນຕາເອົາຢູ່ບໍ່ນັ້ນນີ້ ລາວກໍຄິດວ່າລາວພໍ້ຂອງດີກັບແມ່ລາວ ລາວກໍແຕ່ງບ່ອນຢູ່ບ່ອນນອນເຂົາໂລດ ໂອ້ຍ ບໍ່ຢາກຊິເວົ້າ ບໍ່ຢາກພັນລະນາ ພີ່ນ້ອງ ອະດີດຜ່ານມາ ຄລິບເຄີຍເປັນໄປແລ້ວ ເຈັບເສັ້ນປະສາດກັບນ້ອງມະນາວ ແລ້ວກໍເອົາປ່ອຍໄປ ສັກພັກມາເຫັນເລື່ອງ ເຫັນເພິ່ນໄປລອງຊຸດ ໄດ້ ເພິ່ນຢາກໄດ້ຊຸດແຕ່ງງານ ບໍ່ພໍດີເພິ່ນຈັກຊຸດເນາະ ກະຖ້າ ກະອີ່ຕົນຢູ່ພີ່ນ້ອງເອີຍ ຊີວິດຂອງຜູ້ຍິງເຮົາຄັ້ງໜຶ່ງໃນຊີວິດ ຢາກແຕ່ງງານ ຢາກໃສ່ຊຸດເຈົ້າສາວເນາະ ແຕ່ວ່າສາວກຶມໄປເລື່ອນເຫັນຄລິບ ແລ້ວກະອີ່ຕົນຢູ່ ບໍ່ຈັກແນວຊິວ່າ ເພາະວ່າກ່ອນທີ່ ກ່ອນໜ້ານີ້ລາວກໍເຄີຍເວົ້າເນາະ ຜູ້ໃຫຍ່ໃຈດີ ຮູ້ຈັກກັບສາວກຶມເນາະ ຍ່າສາວກຶມຢູ່ອາເມລິກາແຫຼະ ເພິ່ນເວົ້າວ່າ ຄັນນ້ອງມະນາວຊິເອົາຜົວແລ້ວບອກເດີ ແມ່ຊິຊ່ອຍເຫຼືອເລື່ອງຊຸດແຕ່ງງອກແຕ່ງງານ ຢາກໃຫ້ເພິ່ນໄດ້ໃສ່ຊຸດເຈົ້າສາວຄັ້ງໜຶ່ງໃນຊີວິດເນາະ ແຕ່ນ້ອງມະນາວກໍບໍ່ໄດ້ຕິດຕໍ່ຫາສາວກຶມເນາະພີ່ນ້ອງ ບໍ່ໄດ້ຄຸຍ ບໍ່ໄດ້ບອກວ່າ ເຮົາຊິເອົາຜົວນີ້ ລາວກໍບໍ່ໄດ້ເວົ້າ ສາວກຶມກໍເລີຍບໍ່ເວົ້າເຖິງຊຸດນີ້ຊະ ກໍເລີຍບໍ່ເວົ້າເຖິງລາວ ຄືທີ່ລາວໄປລອງ ເຫັນລາວໄປລອງຊຸດລອງຫຍັງກໍອີ່ຕົນຢູ່ ແຕ່ກໍຈັກຊິວ່າຈັ່ງໃດເນາະ ແມ່ນຢູ່ວ່າບໍ່ຈັກຄວາມ ກໍບໍ່ຈັກອີ່ຫຼີຫຼໍ ແລ້ວກະລາວກໍບໍ່ໄດ້ເວົ້າວ່າລາວບໍ່ໄດ້ບອກເຮົາວ່າ ລາວຊິເອົາຜົວເດີ ແນວນີ້ ລາວກໍບໍ່ໄດ້ເວົ້າຫັ້ນນະ ບໍ່ຮູ້ວ່າອາຍໃນສິ່ງທີ່ຕົວເອງເຮັດບໍ ຫຼືວ່າທີ່ຕອນທີ່ສາວກຶມບໍ່ໄດ້ພ້ອມ ເອົາກັບອີຕາເກດນະພີ່ນ້ອງ ແບບວ່າລາວກໍຮູ້ນິໄສອີຕາເກດເປັນຄົນແບບໃດ ສາວກຶມຮ້າຍເທື່ອໜຶ່ງເດ້ ກັບຕູ້ຄຳນັ້ນນະ ກໍເວົ້າໃຫ້ຕູ້ຄຳຟັງຢູ່ ເລື່ອງທີ່ວ່າເພິ່ນບໍ່ໃຫ້ນ້ອງມະນາວກິນຢາຕໍ່ ສາວກຶມຮ້າຍ ຮ້າຍວ່າເຈົ້າມີສິດຫຍັງເຈົ້າຊິມາຫ້າມນ້ອງມະນາວນະ ຕອນນັ້ນກໍເລີຍບໍ່ໄດ້ຄຸຍ ກໍເລີຍເພິ່ນກໍເລີຍຢ້ານສາວກຶມເວົ້າຕິບໍ ກໍເລີຍບໍ່ກ້າມາບອກວ່າຊິແຕ່ງງານ ຊິເອົາຜົວ ຊິຜູກແຂນເດີ ກໍເລີຍມາເວົ້າມາຫຍັງຫັ້ນນະ ເຮົາກໍປ່ອຍຜ່ານໄປ ແຕ່ວ່າເຫັນເພິ່ນໄປລອງຊຸດເຈົ້າສາວເນາະ ເພິ່ນວ່າບໍ່ພໍດີຈັກຊຸດວ່າຊັ້ນເດ ເຫັນໃນຄລິບ ກໍເລີຍວ່າ ໂອ້ຍ ວ່າອີ່ຕົນເດ້ ເພາະວ່າຕອນກ່ອນໜ້ານີ້ນະ ມີຜູ້ໃຫຍ່ທາງສາວກຶມກໍບອກຢູ່ ຖ້າລາວຊິໄດ້ເອົາຜົວແຕ່ງງານ ຊິຕັດຊຸດໃຫ້ລາວ ຊຸດເຈົ້າສາວນະ ຊິໃຫ້ລາວເອົາໃສ່ຊຸດສີແດງມັນຈັ່ງຄື ເພິ່ນວ່າເດ້ ຜູ້ໃຫຍ່ໃຈດີລາວອີ່ຕົນນ້ອງມະນາວເນາະ ຄວາມໃຝ່ຝັນຂອງຜູ້ຍິງຄັ້ງໜຶ່ງໃນຊີວິດກໍຢາກໃສ່ຊຸດແຕ່ງງານເນາະ ແຕ່ວ່ານ້ອງມະນາວບໍ່ເຄີຍຕິດຕໍ່ຫາສາວກຶມ ຕັ້ງແຕ່ນາງເອົາຜົວ ບໍ່ເຄີຍເວົ້າ ບໍ່ເຄີຍຖາມ ບໍ່ເຄີຍສອນ ສາວກຶມກໍເລີຍປ່ອຍຜ່ານພີ່ນ້ອງ ກໍເລີຍແບບບໍ່ວົນບໍ່ອົນບໍ່ສົນນຳລາວນະ ກໍເລີຍແບບປ່ອຍຜ່ານ ແປັບໜຶ່ງເດີພີ່ນ້ອງ ມີສາຍເຂົ້າ. ໂອເຄພີ່ນ້ອງ ກິນສາຍເຂົ້າເນາະ ກໍຄືສາວກຶມເຫັນໄປລອງຊຸດ ເພິ່ນນະໃສ່ບໍ່ພໍດີຈັກຊຸດ ເພິ່ນຕຸ້ຍເນາະພີ່ນ້ອງ ກະອີ່ຕົນເພິ່ນ ເຫັນນ້ອງມະນາວໄປລອງຊຸດໃສ່ບໍ່ໄດ້ ກະອີ່ຕົນເພິ່ນ ກະບໍ່ຈັກຊິວ່າຈັ່ງໃດເນາະ ໃນຄວາມຮູ້ສຶກກະສົງສານເນາະ ສາວກຶມເປັນຄົນປາກຮ້າຍພີ່ນ້ອງ ປາກນີ້ບໍ່ເວົ້າເລີຍ ເປັນຄົນແບບວ່າ ເວົ້າຫວານບໍ່ເປັນ ຕົງໆ ຄືຄິດຈັ່ງໃດກໍເວົ້າຈັ່ງຊັ້ນ ແຕ່ວ່າໃນໃຈນີ້ບໍ່ມີຫຍັງ. ທີ່ຈິງກໍສົງສານເຂົາດ້ວຍຊ້ຳໄປ ຮູ້ວ່າຮ້າຍໆ ຄືເປັນຈັ່ງຊັ້ນຈັ່ງຊີ້ເນາະ. ພໍສະຫຼຸບສຸດທ້າຍແລ້ວ ອີ່ຕົນເຂົາເດ້ ອີ່ຕົນເຂົາຄືຈັ່ງແບບຮູ້ວ່າ ໂອເຄ ເຂົາເກີດມາ ເຂົາເລືອກເກີດບໍ່ໄດ້ ແລ້ວເຂົາກໍເປັນຄົນແບບຈິດຕະເວດແດ່ເນາະ ຜູ້ປ່ວຍໂລກຈິດຕະເວດ ກະຄິດໄປຄິດມາກໍເວົ້າຄືອັນພີ່ລໍແລ້ວວ່າ ໂອ້ຍ ຫຶນໄດ້ສັ່ງອີຕາເກດເນາະ ມາຫາໂຕະນ້ອງມະນາວແນວນີ້ ຈະມັນຊະມັນຊົ່ວວ່າ ເວົ້າກັນລົມກັນ ອັນຄືພີ່ຄືນ້ອງນະ. ລາວເອີຍ ລາວວ່າ ລາວກໍເວົ້າໃນພີ່ລໍ ລາວກໍຕາມພາສາລາວ ເຮັດຈັ່ງໃດກໍອີຕາ ເຮັດຈັ່ງໃດກໍອີຕາເກດນີ້ ພີ່ລໍເວົ້າຫຍອກລາວ ເຮັດຈັ່ງໃດວະ ຊ່ວງທີ່ມີດຣາມານະ ເລື່ອງເງິນຄ່າດອງນະ ເຮັດຈັ່ງໃດພີ່ລໍກັບອີຕາເກດນີ້ ກະຢ່າມັນແຫຼະລາວວ່າ ມັນເປັນຕາຊັງກະຊັງມັນຄືເກົ່າແຫຼະລາວວ່າ ຄັນມັນຈະຊັງນ້ອງມະນາວລາວວ່າ ນ້ອງມະນາວກໍດູແລ ນ້ອງມະນາວກໍດູແລເອົາມັນຄືເກົ່າແຫຼະ ເພິ່ນວ່າ ມັນແຕ່ອີ່ຕົນນ້ອງມັນຈະເປັນເບບີຢູ່ ເພິ່ນວ່າ ກໍເລີຍບໍ່ຫົວ ກໍເລີຍສອງເອື້ອຍນ້ອງລົມກັນ ແລ້ວກໍຫົວເດ້ພີ່ນ້ອງ ຫົວວ່ານ້ອງມະນາວຍັງເປັນເບບີຢູ່ ສາວກຶມກໍຫົວ ເຂົາຊິຮ້າຍກະອີ່ຕົນ ເຂົາຊິດ່າກະສົງສານ ຫຼືຈັ່ງໃດກໍບໍ່ຮູ້ ເພາະວ່ານາງກໍຮູ້ ຄືຮູ້ແຫຼະພີ່ນ້ອງ ເປັນຜູ້ປ່ວຍຈິດຕະເວດ ກໍຄືວ່າເປັນຕາອີ່ຕົນ ກໍຄືເບິ່ງກັນໄປ ຄືມັນບໍ່ມີມື້ປົກກະຕິຄືຄົນທຳມະດາ ເພາະວ່າເຂົາເກີດມາເຂົາເປັນຜູ້ປ່ວຍຈິດຕະເວດເນາະພີ່ນ້ອງເນາະ. ເພາະສະນັ້ນແລ້ວເຮົາກໍຕ້ອງດູແລເບິ່ງແຍງກັນໄປແຫຼະ ມັນຈັ່ງໃດແຫຼະ ບາງຄົນເຂົ້າໃຈ FC ທີ່ເພິ່ນບໍ່ໄດ້ຕິດຕາມແຕ່ທີແລກເພິ່ນກໍບໍ່ຮູ້ ແຕ່ເພິ່ນຕິດຕາມແລ້ວ ສາວກຶມເບິ່ງຄອມເມັນຕູ້ສິດ ເພິ່ນກໍຍັງເວົ້າໄດ້ວ່າ ອັນ ໜ້າສົງສານນ້ອງເນາະ ເພາະວ່ານ້ອງປ່ວຍ ເພິ່ນກໍເຂົ້າໃຈບາງຄົນເນາະ ແລ້ວກໍເພິ່ນກໍ ບາງຄົນກໍວ່າ ລະວັງຢ່າໃຫ້ນ້ອງມະນາວຂາດຢານະ ກົວນ້ອງມະນາວຈະເປັນເໝືອນເດີມ. ສັງເກດຄລິບເມື່ອວານນີ້ ຄລິບຕູ້ສິດນັ່ງເວົ້າກັບແມ່ກໍຕາຂວາງພີ່ນ້ອງ ແນມແມ່ຊີ້ແຫຼະ ຄືຊິກິນນີ້ເດ້ ແນມຊີ້ແຫຼະ ແນມແມ່ພີ່ນ້ອງ. ໂອ້ ຄືໃນໃຈ ນ້ອງມະນາວ ອັນ ອາການກຳເລີບແລ້ວ ຄືໃນໃຈ ຄືໃນໃຈເນາະ ສາວກຶມ ຄືໃນໃຈເນາະ ເພາະວ່າ ອັນ ອາດຈະຄຽດເລື່ອງແຕ່ງງານເນາະ ເງິນຄ່າດົງຄ່າດອງເປັນຫຼາຍເລື່ອງມາ ແລ້ວກະຄິດນຳເງິນນຳຄຳ ແລ້ວກະຄິດນຳຜົວ ອາດຈະເປັນ ກະເລີຍເຮັດໃຫ້ໂລກກຳເລີບໄດ້ບໍ່ ນາງໄປເວົ້າຄົນຜູກແຂນໄປເລີຍໆນະ ທີ່ຈິງຫັ້ນແມ່ນາງບໍ່ໄດ້ບອກ ແຕ່ຮູ້ສຶກ ລາວ ສາວກຶມຮູ້ສຶກວ່າລາວຢາກກຳເລີບ ເພາະລາວຄຽດ ລາວຄິດຫຼາຍ ລາວກໍໄປເລີຍ ລາວຊິເລີ່ມໄປ ຄັນລາວຄຽດ ລາວເປັນ ລາວຊິຢາກແລ່ນຢາກຫຍັງຫັ້ນນະ. ເວົ້າກັບພີ່ຫຼໍ່ຢູ່ວ່າ ຄັນມື້ຜູກແຂນພາຍໃນເນາະ ໂຕນເຮືອນລະພາຍໃນເນາະ ກຶມວ່າຄັກຂະໜາດວ່າ ໂອ້ຍ ຕາຊິມ່ວນຂະໜາດວ່າ ນ້ອງມະນາວ ອັນ ໂດດເຮືອນຕາຍໂລດ ອັນນີ້ວ່າ ກໍວ່າແລ້ວກໍຄິດຢູ່ວ່າ ອີ່ຕົນເດີ ວ່າຢ້ານຈິດຕະເວດເນາະ ມັນປ່ວງໄດ໋ພີ່ນ້ອງເອີຍ ມັນເປັນ ມັນບອກບໍ່ຮູ້ ບໍ່ຮູ້ເມື່ອໂຕ ສະໝອງມັນສັ່ງການບໍ່ໄດ້ຄືຄົນປົກກະຕິນະພີ່ນ້ອງເອີຍ ມັນ ຄັນຊິວ່າເນາະ ບາດນີ້ກໍເລີຍວ່າ ເຫັນ FC ຄົນໜຶ່ງຄອມເມັນ ກໍແມ່ນຄວາມເພິ່ນວ່າ ໃນຄລິບຕູ້ສິດນະວ່າ ນ້ອງມະນາວເປັນຢ່າງນັ້ນ ຈະໃຫ້ໄປທຳງານກັບຜົວໄດ້ເຫຼີ? ຖ້າເກີດເປັນຫຍັງມາ ນາງເລ່ລ່ອນໄປເລີຍ ໃຜຊິດູ ໃຜຊິເບິ່ງຜົວກໍພໍປານນັ້ນ ແມ່ນຄວາມເດີ ຢ່າປ່ອຍໃຫ້ໄປເດັດຂາດ. ເຫັນບໍ່ຂ່າວຄົນປ່ວຍຈິດຕະເວດທີ່ວ່າ ອັນ ຄົນລາວ ອັນ ທີ່ວ່າ ອັນ ອີ່ຫຍັງເກາະ ທີ່ວ່າ ອັນ ທຳລາຍ ອັນ ນາຍຫະ ທີ່ວ່າ ອັນ ໃນຂ່າວນະພີ່ນ້ອງ ຫວ່າງທິດຫຼັງ ເດືອນຫຼັງນີ້ວ່າ ອີ່ຫຍັງເກາະ ມັນເວົ້າວ່າມີເທບມາສັ່ງໃຫ້ມັນເຮັດຫັ້ນນະ ນັ້ນແຫຼະ ຜູ້ປ່ວຍຈິດຕະເວດ ມັນບໍ່ໄດ້ກິນຢາ ມັນບໍ່ໄດ້ຮັກສາ ມັນກໍເປັນໄປມາລິມມາລອຍເນາະ. ເພາະສະນັ້ນ ມັນບໍ່ເປັນຕາໃຫ້ໄປທຳງານ ເພາະວ່າຄົນເຂົາໄມ່ປົກກະຕິ ບໍ່ເປັນຕາໃຫ້ປ່ອຍໄປທຳງານດອກ ເພາະເປັນຫຍັງມາມັນອັນຕະລາຍ ມັນເປັນຫຍັງມາແລ້ວມັນຈະເອົາຄືນບໍ່ໄດ້ເນາະພີ່ນ້ອງເນາະ ເພາະວ່ານ້ອງເປັນຄົນປ່ວຍ ກິນຢາ ໃສ່ ສັກຢາຢູ່ ຊິໃຫ້ໄປທຳການທຳງານຄືຄົນປົກກະຕິ ມັນເປັນໄປບໍ່ໄດ້ເນາະພີ່ນ້ອງ. ເພາະສະນັ້ນແລ້ວກໍເຕືອນຊ່ອຍກັນເນາະພີ່ນ້ອງເນາະ ຖ້າຜູ້ໃດເບິ່ງຄລິບຕູ້ສິດເນາະ ສາວກຶມກໍເບິ່ງຢູ່ ຂະໜາດວ່າເວລາໄປຕໍ່ຢາໃຫ້ລາວກໍເບິດມື້ເທົ່າຄ່ຳ ຄັນໄປໂຮງບານອັນລັດ ຄືພີ່ນ້ອງຮູ້ແຫຼະ ເຂົ້າຄິວແຕ່ເຊົ້າຈົນຄ່ຳເພື່ອຊິໄດ້ຢາ ຫິວເຂົ້າຫິວນ້ຳຈົນສັ່ນ ຄົນມັນຫຼາຍເນາະພີ່ນ້ອງ ຕ້ອງເຂົ້າໃຈ ເຂົ້າໃຈວ່າບ້ານເພິ່ນຄົນຫຼາຍ ເຮົາກໍບໍ່ໄດ້ວ່າແນວໃດດອກ ແຕ່ວ່າເພື່ອເຮົາຊິໄດ້ຢາໃຫ້ເພິ່ນສັກແຕ່ລະເທື່ອນະ ນັ່ງເບິດມື້ເບິດເວັນແຕ່ເຊົ້າຈົນຄ່ຳ ຄິດເບິ່ງວ່າຕູ້ສິດບໍ່ໄດ້ໄປຈັກເທື່ອເອົາຢາຫະ ມີແຕ່ສາວກຶມໄປເອົາ ເອົ້າ ຄິດເບິ່ງວ່າມັນລຳບາກສ່ຳໃດ ກໍຢາກໃຫ້ເພິ່ນມາສັກຢາເນາະ ຄັນເພິ່ນບໍ່ສັກຢາກໍຫຼອນຫູແລ້ວ ປະສາດນອນບໍ່ຫຼັບ ຕາຕີ ຕາລານ ຕາລຸກ ຄືເພິ່ນເປັນແລ້ວຕອນນີ້ແບບ ເພິ່ນອາດຈະຄຽດເນາະພີ່ນ້ອງ ນ້ອງມະນາວອາດຈະຄຽດເລື່ອງງານແຕ່ງ ເຖິງວ່າຕາລຸກຕາລານຫຍັງວະ ໄປ ຄັນເຫັນເພິ່ນຊິບອກເພິ່ນຄັກໆຢູ່ ກັບອີຕາເກດໜຶ່ງເນາະ ໄດ້ນ້ອງມະນາວເປັນເມຍແລ້ວກໍຕ້ອງດູແລ ຕ້ອງຫຍັງ ເຈົ້າເປັນຜົວເນາະ ຍາມສັກຢາເຈົ້າກໍຕ້ອງພາເມຍນີ້ໄປສັກຢາ ວ່າໄດ້ສັກຄັກແນ່ຢູ່ບໍ່ ບໍ່ແມ່ນວ່າເອົາໄປລັກຖິ້ມ ບໍ່ໄດ້ສັກມາມັນກໍຍາກ ຄົນອັນນີ້ມັນເຊື່ອບໍ່ໄດ້ ມັນບໍ່ຢາກສັກໄດ໋ພວກນີ້ຫະ ຈັ່ງວ່າເຫັນໃນຄລິບແລ້ວກໍ ໂອ້ຍ ປວດຫົວ ໜັງອົນລະເວງ ຈັກຊິວ່າຈັ່ງໃດກັບນ້ອງມະນາວເນາະ ຕັ້ງຊື່ໃຫ້ລາວແດ່ ສະແດງໜັງກໍໄດ້ໜັງເລື່ອງ ລະຄອນເລື່ອງໜຶ່ງ ຊີວິດລາວນີ້ໂພດໂພ ພີ່ນ້ອງເອີຍ ສົງສານລາວຫັ້ນແຫຼະ ເວົ້າມານີ້ຄືມາເວົ້າໃຫ້ຟັງຊື່ໆວ່າມັນເຫັນລາວອີ່ຕົນເລື່ອງລາວຢາກໄດ້ຊຸດແຕ່ງງານເນາະພີ່ນ້ອງ ແຕ່ວ່າລາວກໍໃສ່ຊຸດໃດກໍບໍ່ພໍດີ ແຕ່ລາວກໍບໍ່ມາຫາສາວກຶມ ແຕ່ມາຫາສາວກຶມລາວກໍຊິໄດ້ຊຸດແຕ່ງງານຢູ່ ເພາະວ່າສາວກຶມອາດຊິຂໍຜູ້ໃຫຍ່ໃຈດີຊື້ໃຫ້ລາວເນາະ ຕັດໃຫ້ລາວ ແຕ່ວ່າຄືຊິບໍ່ທັນແລ້ວແຫຼະ ໃກ້ງານກໍໃກ້ເຂົ້າມາແລ້ວແຫຼະ ອັນນີ້ກໍເວົ້າໃຫ້ຟັງຊື່ໆ ແຕ່ວ່າງານແຕ່ງເພິ່ນກໍມີເວລາ ກໍຊິໄປສະແດງຄວາມຍິນດີນຳເພິ່ນຢູ່ດອກ ເບິ່ງກ່ອນ ເບິ່ງສະຖານະການກ່ອນພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ກໍປະມານນີ້ແຫຼະ ມາທັກທາຍສະບາຍດີທຸກຄົນເນາະ ຄິດຮອດຄິດເຖິງທຸກຄົນຄືເກົ່າ ຝາກກົດຕິດຕາມ ກົດໄລ ກົດແຊໃຫ້ເດີພີ່ນ້ອງ ເພື່ອຈະມີກຳລັງໃຈເນາະ ເຮັດຄລິບໃໝ່ໆ ແລ້ວກໍມາທັກທາຍທຸກຄົນຄືເກົ່າ ຄິດຮອດກັນຄືເກົ່າ ຟັງເບິ່ງມື້ອື່ນວ່າ ມື້ອື່ນຊິໄປບ້ານແມ່ຊີພິມເນາະພີ່ນ້ອງ ຄັນມີເວລາກໍຊິໄປຖ່າຍຄລິບແມ່ຊີພິມໃຫ້ທຸກຄົນເບິ່ງ ອັບເດດຊີວິດເພິ່ນໃຫ້ທຸກຄົນເບິ່ງເນາະ ວ່າເພິ່ນເປັນຈັ່ງໃດເນາະ ໜ້າຕາຊີວິດການເປັນຢູ່ເພິ່ນ ເພາະເພິ່ນໄປຈຳສິນຢູ່ບ້ານເພິ່ນທາງປາກຊ່ອງ ສາວກຶມຊິລົງໄປຫາລູກຄ້າທາງນັ້ນແດ່ ກໍເລີຍຊິແວ່ເພິ່ນມື້ອື່ນ ຊິແວ່ຫາເອື້ອຍເພິ່ນນຳ ແນວໃດກໍຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈເດີພີ່ນ້ອງ ເພື່ອຈະບໍ່ພາດຄລິບໃໝ່ໆເນາະ ກໍຂໍອວຍພອນໃຫ້ FC ທຸກຄົນ ຜູ້ໃຫຍ່ໃຈດີທຸກຄົນທີ່ເຄີຍອຸປະຖຳຄ້ຳຊູສາວກຶມເນາະ ເຄີຍໃຫ້ກຳລັງແຮງໃຈຕະຫຼອດ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ຄ້າຂາຍລ່ຳລວຍ FC ທຸກຄົນດ້ວຍ ທີ່ຜ່ານມາເຫັນຄລິບນີ້ ໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງ ບໍ່ເຈັບບໍ່ຈົນເນາະທຸກຄົນ. ຄລິບນີ້ກໍຊິໄດ້ຂໍລາທຸກຄົນໄປກ່ອນ ພົບພໍ້ກັນຄລິບໜ້າເດີ. ສະບາຍດີ ສະບາຍດີທຸກຄົນ ໄປກ່ອນ ບາຍບາຍ.